ສະບາຍດີ, ຂ້າພະເຈົ້າຊື່ ທອງຈັນ ອິນທະຈັກ, ຜູ້ຮັບຜິດຊອບໂຄງການລົດແທັກຊີຄົນພິການ. ກໍຍ້ອນວ່າທາງຄະນະປະທານເພິ່ນເນາະ ເຫັນຄວາມສຳຄັນ ແລະ ກໍຄວາມຫຍຸ້ງຍາກຂອງຄົນພິການ ໂດຍສະເພາະແລ້ວຄົນພິການຢູ່ໃນນະຄອນຫຼວງເນາະ ທີ່ວ່າໃນການໄປການມາຂອງເຂົາເຈົ້າເນາະ ເພິ່ນກໍເລີຍພະຍາຍາມຊອກຫາທຶນ ເພື່ອມາຮັບໃຊ້ໃຫ້ແກ່ສະມາຊິກຄົນພິການເຮົາ ຈົນມາຮອດທ້າຍປີ 2016 ເນາະ ຈຶ່ງໄດ້ຮັບທຶນການຊ່ວຍເຫຼືອຈາກສີລົມປະເທດເກົາຫຼີເນາະ. ກ່ອນຊິໄດ້ຮັບໂຕນີ້ ທາງເຂົາເຈົ້າກໍໄດ້ເຂົ້າມາພົວພັນປະສານງານກັບທາງສະມາຄົມຄົນພິການແຫ່ງຊາດລາວເຮົາເນາະ. ພ້ອມນັ້ນກໍຈະໄດ້ມີການເຊີເວເລັກນ້ອຍວ່າ ຄ່າຕຸກໆຈຳໂບ້ໃນບ້ານເຮົາເປັນຈັ່ງໃດ ແລ້ວຄວາມຫຍຸ້ງຍາກຂອງຄົນພິການລາວເຮົາ ທີ່ວ່າເວລາເຂົາເຈົ້າໄປໂຮງຮຽນບໍ ໄປຫຼິ້ນ ຫຼືວ່າໄປຕະຫຼາດ ໄປຮັບໃຊ້ບໍລິການທາງດ້ານສາທາລະນະສຸກຕ່າງໆ ມີຄວາມຫຍຸ້ງຍາກອັນໃດ. ສະນັ້ນມາຮອດເດືອນ 10 ເນາະ ຈຶ່ງໄດ້ມີການເຊັນສັນຍາໂຄງການນຳກັນ ເພື່ອເລີ່ມຈັດຕັ້ງປະຕິບັດລົດຮັບສົ່ງຄົນພິການເຮົານີ້ເປັນການທົດລອງກ່ອນເນາະ. ຂັ້ນແລກກໍຄືເດືອນ 10 ຫາເດືອນ 11 ນີ້ເປັນການທົດລອງ. ຕົກມາຮອດເດືອນ 11 ຈຶ່ງໄດ້ມີການເລີ່ມໂຄງການ ມີລົດຕອນນັ້ນຢູ່ສາມຄັນເນາະ ແລະ ເຫັນວ່າໃນແຕ່ລະເດືອນ ການນຳໃຊ້ລົດຂອງຄົນພິການໃນນະຄອນຫຼວງແມ່ນມີການເພີ່ມຂຶ້ນ ເຊິ່ງເຮົາເຫັນວ່າເດືອນ 10 ເນາະ ມັນເລີ່ມມີປະມານ 100 ປາຍກວ່າຖ້ຽວທີ່ເຮົາໃຫ້ການຮັບໃຊ້ບໍລິການ ແລ້ວກໍເດືອນ 11 ຈະເພີ່ມມາເປັນຮອດ 300 ປາຍກວ່າຖ້ຽວ. ສະຫຼຸບລວມແລ້ວ ພາຍໃນ 2-3 ປີຂອງການຮັບໃຊ້ບໍລິການລົດຮັບສົ່ງຄົນພິການເຮົານີ້ ເກືອບຮອດ 6,000 ກວ່າຖ້ຽວເນາະ. ສະບາຍດີເນາະ, ຂ້າພະເຈົ້າຊື່ ແອແກ້ວ ກຸມະນີວົງ ເປັນຫົວໜ້າໜ່ວຍການສູນບໍລິການຄົນພິການ ແລ້ວກະຍັງເຮັດວຽກຢູ່ທີ່ມະຫາວິທະຍາໄລແຫ່ງຊາດໃນໂຄງການການສຶກສາຮຽນຮ່ວມເນາະ ເປັນຕຳແໜ່ງຜູ້ຊ່ຽວຊານ. ຂ້າພະເຈົ້າເປັນຄົນພິການຕາມາແຕ່ກຳເນີດ ແລ້ວກະເຮັດວຽກມາຢູ່ວຽງຈັນໄດ້ເກືອບ 20 ປີເນາະ. ໃນຂະນະທີ່ເວລາເຮັດວຽກນີ້ເນາະ ຂ້າພະເຈົ້າກໍແມ່ນທ່ຽວໄປມະຫາວິທະຍາໄລແຫ່ງຊາດເນາະ ໂດຍໃຊ້ບໍລິການລົດແທັກຊີທີ່ຜ່ານມາເນາະ ແມ່ນທາງສະມາຄົມແຫ່ງຊາດລາວເຮົານີ້ເນາະ ເພິ່ນໄດ້ບໍລິການ ເຊິ່ງວ່າມີຜົນດີຫຼາຍ ເພາະວ່າສ່ວນຫຼາຍຂ້າພະເຈົ້າຈະໃຊ້ໃນການມາເຮັດວຽກເນາະ ບໍ່ວ່າຊິເປັນການໄປ ຫຼື ການກັບ. ບາງເທື່ອກໍຍັງໃຊ້ໃນການໄປສະໜາມບິນ ຫຼືວ່າໄປເຮັດວຽກ ຫຼືໄປປະຊຸມບ່ອນອື່ນເນາະ. ສ່ວນຫຼາຍແມ່ນໃນການປະຊຸມກໍແມ່ນໄດ້ໃຊ້ປະຈຳ ເຊິ່ງວ່າມັນໄດ້ເຮັດໃຫ້ຄົນພິການ ໂດຍສະເພາະກໍແມ່ນຄົນພິການທີ່ເຮັດວຽກເນາະ ໄດ້ມີຄວາມສະດວກຫຼາຍເນາະ. ເຊິ່ງວ່າການເອີ້ນລົດແທັກຊີແມ່ນເພິ່ນໄດ້ມີຄໍເຊັນເຕີ ເຊິ່ງຄ່ອນຂ້າງສະດວກສະບາຍ ແຕ່ບາງເທື່ອກໍໂທຕິດຍາກອັນໜຶ່ງເນາະ. ຖ້າຫາກວ່າເນາະ ມີການປະຕິບັດໂຄງການນີ້ເນາະ ເພີ່ມຕື່ມເນາະ ຫຼືວ່າປະຕິບັດຄືນໃໝ່ ແມ່ນຢາກມີຄຳເຫັນ ຫຼືວ່າຮຽກຮ້ອງໃຫ້ທາງບັນດາທ່ານ ຫຼືວ່າຜູ້ຈັດການໂຄງການນັ້ນ ໄດ້ເພີ່ມຖ້ຽວລົດຂຶ້ນຕື່ມ ແລ້ວກໍເພີ່ມຊົ່ວໂມງເຮັດວຽກ ເພາະວ່າໃນການໄປເຮັດວຽກ ມັນເຮົາຕ້ອງໄປຮອດ 8 ໂມງ ແຕ່ທີ່ຜ່ານມາແມ່ນເພິ່ນເປີດຫ້ອງການ 8 ໂມງ ເຮົາຈອງລົດ. ເພາະສະນັ້ນແມ່ນຮຽກຮ້ອງເນາະ ແລ້ວກໍຖືວ່າຍິນດີ ແລ້ວກໍດີໃຈທີ່ວ່າຖ້າເພິ່ນຈະເປີດໂຄງການຄືນຕື່ມເນາະ. ຂໍຂອບໃຈ. ຜ່ານການບໍລິການຂອງເຮົາກໍເຫັນວ່າພວກເຮົາຈະມີຂະບວນການໃນການຈອງລົດເນາະ, ເຮົາກໍຕ້ອງໄດ້ໂທມາຈອງກັບຜູ້ຮັບໂທລະສັບຂອງເຮົາເນາະ. ພວກເຮົາຈະມີໜ່ວຍງານຮັບໂທລະສັບ ບັນທຶກຂໍ້ມູນວ່າຊື່ຫຍັງ ພິການປະເພດໃດເນາະ, ຈະຂຶ້ນຈາກໃສໄປຫາໃສເນາະ. ຕົວນັ້ນຈະແມ່ນຜູ້ຮັບໂທລະສັບເປັນຄົນບັນທຶກ ແລ້ວກໍຈະສົ່ງຂໍ້ມູນຕົວນັ້ນໃຫ້ກັບຄົນຂັບລົດຂອງເຮົາເນາະ ເພື່ອວ່າຄົນຂັບລົດເຮົາຈະໄດ້ໄປຮັບຖືກຈຸດ. ຄ່າບໍລິການເຮົານີ້ຈະ ຄັນເຮົາສົມທຽບກັບຕະຫຼາດ ລາຄາລົດທົ່ວໄປ ແລ້ວຈະເຫັນວ່າຖືກຫຼາຍເນາະ ເພາະວ່າເຮົາຈະເກັບ 5,000 ກີບຕໍ່ຈຸດເນາະ. ເຖິງວ່າຈະມີຄົນພິການຂຶ້ນລົດໃນຄັ້ງນັ້ນສາມຄົນ ສີ່ຄົນກໍຕາມ ເຮົາຈະເກັບແຕ່ 5,000 ກີບເນາະ. ເມື່ອເຖິງປາຍທາງແລ້ວກໍໂຊເຟີລົດຈະເປັນຄົນທີ່ວ່າເກັບເງິນນັ້ນ ແລ້ວກໍນຳເງິນນັ້ນມາຖອກໃຫ້ທາງການເງິນຂອງພວກເຮົາເນາະ. ກ່ອນເຮົາຈະໃຫ້ການບໍລິການໄດ້ນີ້ ເຮົາກໍຕ້ອງມີລະບຽບການເນາະ. ເຊິ່ງຂັ້ນຕອນໂຕນີ້ເຮົາກໍໄດ້ລວມເອົາທັງບັນດາ DPO ເນາະ ໃຫ້ຄຳຄິດຄຳເຫັນເນາະ ວ່າຊິມີລະບຽບການແນວໃດເນາະ. ພ້ອມດຽວກັນນັ້ນ ເຮົາກໍໄດ້ຮັບການຊີ້ນຳນຳພາຈາກ NCDE ເນາະ. ທີມງານຂອງພວກເຮົາກໍຊິມີຂ້າພະເຈົ້າເນາະ ທີ່ເປັນຜູ້ແນະນຳລວມຂອງໂຄງການ ແລ້ວກໍຊິມີຜູ້ຮັບໂທລະສັບ ແລ້ວກໍມີພະນັກງານຂັບລົດຫັ້ນທີ່ຮັບໃຊ້ໂຄງການ. ລົດແທັກຊີຮັບສົ່ງຄົນພິການເນາະ, ຄຳວ່າຮັບສົ່ງຄົນພິການ, ຄົນທີ່ຈະສາມາດມາໃຊ້ລົດແທັກຊີເຮົາໄດ້ກໍຊິແມ່ນຄົນພິການເນາະ. ເຮົາຈະບໍ່ຈຳແນກຄົນພິການ, ບໍ່ວ່າຈະເປັນຫູ, ຕາ, ແຂນ ແລະ ຂາ ຫຼື ທີ່ເປັນຄົນພິການທາງສະໝອງ, ເຮົາກໍໄດ້ໃຫ້ການຊ່ວຍເຫຼືອ. ແຕ່ວ່າຖ້າຫາກເປັນຄົນພິການທາງສະໝອງເນາະ, ບາງຄັ້ງທີ່ວ່າໂຊເຟີລົດເຮົາບໍ່ມີຄວາມສາມາດທີ່ຈະໄປເທກແຄເຂົາເຈົ້າໄດ້, ເຮົາກໍຕ້ອງໄດ້ວ່າຕ້ອງມີຜູ້ປົກຄອງຂຶ້ນລົດໄປນຳເຮົາຫັ້ນນະ. ຕອນແລກຂອງການໃຫ້ບໍລິການ ເຮົາກໍເຫັນວ່າຈະມີຄົນເຂົ້າມານຳໃຊ້ໜ້ອຍເນາະ, ເນື່ອງຈາກວ່າເຮົາຍັງບໍ່ໄດ້ມີການໂຄສະນາຢ່າງທົ່ວເຖິງໃຫ້ຄົນພິການໄດ້ຮັບຮູ້. ແຕ່ເນື່ອງຈາກວ່າທາງສະມາຄົມຄົນພິການແຫ່ງຊາດຂອງເຮົາໄດ້ເປັນຄະນະເນາະ ຂອງເຄືອຂ່າຍເນັດເວີກຄົນພິການ, ສະນັ້ນໄດ້ໃຊ້ໂອກາດຕົວນັ້ນເນາະ ເຜີຍແຜ່ໃຫ້ບັນດາອົງການຈັດຕັ້ງຂອງຄົນພິການນັ້ນໄດ້ຮັບຮູ້ວ່າສະມາຄົມຄົນພິການເຮົານີ້ໄດ້ມີການໃຫ້ບໍລິການຕົວນີ້. ພ້ອມດຽວກັນນັ້ນ ທາງໜ່ວຍງານມີເດຍຂອງເຮົາກໍໄດ້ນຳໃຊ້ເທັກໂນໂລຢີໃຫ້ເປັນປະໂຫຍດ, ເຊັ່ນວ່າເຮົາກໍໄດ້ໂຄສະນາຜ່ານທາງເຟສບຸກ. ຫຼັງຈາກການໂຄສະນາແລ້ວ ເຫັນວ່າສະມາຊິກຄົນພິການຢູ່ໃນນະຄອນຫຼວງ ກໍຄືບັນດາຄົນພິການທີ່ຢູ່ຕ່າງແຂວງ ແລະ ທີ່ເຂົາເຈົ້າໄດ້ເຂົ້າມານະຄອນຫຼວງວຽງຈັນຂອງເຮົາ, ເຂົາເຈົ້າກໍໄດ້ນຳໃຊ້. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ນາງຄຳພຸດ ໄຊຍະລັກ ເຊິ່ງເປັນຜູ້ປົກຄອງຂອງທ້າວວິທະວີ. ທີ່ຜ່ານມາເນາະ ໄດ້ໃຊ້ບໍລິການລົດແທັກຊີ. ທີ່ຜ່ານມາກໍຖືວ່າແມ່ນດີ ດີຫຼາຍທີ່ມີໂຄງການນີ້ ເພາະວ່າລູກຊາຍເນາະ ທີ່ມາສູນນີ້ທຸກວັນເນາະ ວັນຈັນເຖິງວັນສຸກເນາະ ຕ້ອງມາຕອນເຊົ້າ ມາຮ່ວມກິດຈະກຳເນາະ ຢູ່ໃນສູນ. ລາວກໍໂຕໃຫຍ່ ແມ່ລະແມ່ນຂີ່ລົດຈັກມາ ແມ່ນເອົາລູກມາບໍ່ໄຫວ. ເພິ່ນໂຄສະນາຢູ່ໃນ ເພິ່ນໄປເປີດໂຕຢູ່ໃນວັນຄົນພິການ ລາວໄປໂຊຢູ່ ປີນັ້ນຢູ່ອະນຸສາວະລີ ແລ້ວກໍຮູ້ແລ້ວວ່າຕ້ອງບໍລິການເນາະ ບໍລິການ ເຮົາກໍພະຍາຍາມຕິດຕໍ່ຫາຫັ້ນແຫຼະ ເພື່ອວ່າຢາກມາໃຊ້ບໍລິການ. ລູກຊາຍເຮົາໂຕໃຫຍ່ເນາະ ມັນອາໄສຕ້ອງໄດ້ຂີ່ລົດໃຫຍ່ວ່າຊີ້ຊະ ແລ້ວກະຄວາມພິການຂອງລາວແຫຼະ ມັນຍາກເນາະ ເວລາຂີ່ລົດຈັກ ຫຼືວ່າລົດອື່ນໆຫັ້ນ ຖ້າວ່າໄດ້ຂີ່ລົດ ເປັນລົດບໍລິການປະເພດນີ້ ຖືວ່າເໝາະສົມ ແລ້ວກະຢູ່ໃນເມືອງເນາະ ມັນກໍສະດວກສະບາຍ ແລະ ລາວກໍຢາກມາຮ່ວມກິດຈະກຳນຳໝູ່ທຸກວັນຫັ້ນແຫຼະ ກໍໄດ້ມາຮ່ວມກິດຈະກຳ ເຖິງວ່າຈະເປັນຄົນພິການທາງສະໝອງ ຄືບໍ່ຮູ້ຫຍັງ ແຕ່ວ່າລາວກໍດີໃຈໄດ້ໄປໆມາໆ ອອກຫາສັງຄົມເນາະ ໄດ້ອອກຈາກເຮືອນ ແລະ ແມ່ນລາວມີຄວາມດີໃຈ ໂຄງການເພິ່ນຊ່ວຍ ອາດຈະເປັນຄ່າໃຊ້ຈ່າຍຫັ້ນກະ ຖືວ່າທຽບໃສ່ຄ່າໃຊ້ຈ່າຍບໍລິການທົ່ວໄປ ກໍຖືວ່າຖືກກ່ອນ ແລະ ກະລາຍຮັບເຮົາເນາະ ຢູ່ໃນສູນນີ້ ລາຍຮັບຂອງຜູ້ປົກຄອງທີ່ມີລູກພິການນີ້ກໍບໍ່ສູງຢູ່ແລ້ວ ມັນເໝາະສົມສຳລັບຄົນພິການເຮົາ. ອັນເຮົາໃຊ້ບໍລິການລົດແທັກຊີນີ້ຕັ້ງແຕ່ເປີດໂຄງການມາ ເຮົາຮູ້ແລ້ວເຮົາກໍຂໍນຳໃຊ້ເລີຍ ເພາະວ່າມັນກໍຈຳເປັນ ພໍດີວ່າຈຳເປັນ ພໍດີໄດ້ຕອບສະໜອງຄວາມຕ້ອງການຂອງຜູ້ປົກຄອງ ຈຳເປັນທີ່ສຸດຫຼາຍ ຕ້ອງໄດ້ມາບໍລິການທຸກມື້ ໃນການເດີນທາງມາຮ່ວມກິດຈະກຳຢູ່ສູນນີ້ແຫຼະເຈົ້າ ເພາະວ່າບ້ານເຮົາຢູ່ສີເມືອງເນາະ ມາຢູ່ກໍໄກເຕີບ ເພາະວ່າມັນກໍຈຳເປັນ ພໍດີວ່າຈຳເປັນ ພໍດີໄດ້ຕອບສະໜອງຄວາມຕ້ອງການຂອງຜູ້ປົກຄອງ. ເນື່ອງຈາກວ່າໂຄງການດັ່ງກ່າວນີ້ແມ່ນໂຄງການທີ່ສະໜັບສະໜູນຈາກຜູ້ໃຫ້ທຶນທີ່ຢູ່ຕ່າງປະເທດ ກໍຄືສີລົມຢູ່ເກົາຫຼີເນາະ. ສະນັ້ນໃນນາມຂ້າພະເຈົ້າເອງນະ ຜູ້ຮັບຜິດຊອບກໍຕ້ອງໄດ້ມີພາລະໜ້າທີ່ ກໍຄືເຮັດລາຍງານເນາະ ປະຈຳເດືອນ ເພື່ອສົ່ງໃຫ້ທາງຜູ້ໃຫ້ທຶນ ພ້ອມດຽວກັນນັ້ນໄດ້ສົ່ງລາຍງານດັ່ງກ່າວນັ້ນໃຫ້ທາງ NCDE ເນາະ ເປັນຜູ້ຮັບຮູ້ການເຄື່ອນໄຫວ ແລະກະລາຍຮັບລາຍຈ່າຍຕ່າງໆຂອງລົດຮັບສົ່ງຄົນພິການເຮົານີ້ເນາະ. ຕໍ່ກັບຂອບເຂດບໍລິການລົດແທັກຊີຂອງເຮົານີ້ ພວກເຮົາຊິເນັ້ນໃນສີ່ຕົວເມືອງຫຼັກຂອງນະຄອນຫຼວງເນາະ. ກໍຄືເຮົາຊິເນັ້ນວ່າບໍ່ໃຫ້ກາຍ 21 ກິໂລແມັດຈາກພາຍໃນນະຄອນຫຼວງເນາະ. ຄ່າບໍລິການເຖິງຈະໃກ້ຈະໄກແນວໃດກໍຈະເປັນລາຄາດຽວ ກໍຄື 5000 ກີບເນາະ. ເຮົາເນັ້ນໃຫ້ບໍລິການສະເພາະຄົນພິການພາຍໃນນະຄອນຫຼວງ ກໍບໍ່ໄດ້ໝາຍຄວາມວ່າຄົນພິການທີ່ຢູ່ຕ່າງແຂວງ ເຂົາເຈົ້າເຂົ້າມາແລ້ວ ເຂົາເຈົ້າຈະບໍ່ສາມາດໃຊ້ບໍລິການໄດ້. ເຂົາເຈົ້າກໍສາມາດໃຊ້ບໍລິການໄດ້ຄືກັນ ຖ້າຫາກວ່າເຂົາເຈົ້າຫາກມີການໂທຈອງລົດກ່ອນເນາະ. ຕົວຢ່າງວ່າມາແຕ່ສະຫວັນ ເຮົາກໍສາມາດໄປຮັບຢູ່ຄິວລົດ ບ່ອນທີ່ເຂົາເຈົ້ານັດໝາຍກັນຫັ້ນ ແລ້ວກໍໄປສົ່ງເຖິງສະຖານທີ່ທີ່ເຂົາເຈົ້າຕ້ອງການໄປ. ສະບາຍດີ, ຂ້າພະເຈົ້າຊື່ເມດຕາເນາະ, ເຊິ່ງວ່າປັດຈຸບັນແມ່ນເຮັດວຽກຢູ່ໂຄງການໂຄບ, ເຊິ່ງວ່າຂ້າພະເຈົ້າກໍເປັນຜູ້ໜຶ່ງທີ່ນຳໃຊ້ບໍລິການຂອງລົດແທັກຊີໃນການໄປວຽກແຕ່ລະມື້ ຕັ້ງແຕ່ເລີ່ມໂຄງການ ແລະ ຂ້າພະເຈົ້າກໍໄດ້ເລີ່ມໃຊ້ຕັ້ງແຕ່ນັ້ນມາເລີຍ, ເຊິ່ງວ່າມັນມີຈຸດດີຫຼາຍອັນ ທີ່ຊ່ວຍໃຫ້ຂ້າພະເຈົ້າໄດ້ໄປວຽກຕົງໂມງ ແລ້ວກະສາມາດກັບບ້ານ. ແຕ່ກີ້ໂດຍທີ່ບໍ່ມີບໍລິການລົດແທັກຊີນີ້ເນາະ ກະຊິແມ່ນຄອບຄົວເປັນຫຼັກໃນການໄປມາຮັບສົ່ງ. ສະນັ້ນລະ ມີລົດແທັກຊີນີ້ສາມາດຊ່ວຍໃຫ້ຂ້າພະເຈົ້າໄປມາສະດວກຂຶ້ນ, ໄປໂຮງໝໍເອງເນາະ ຫຼືວ່າໄປບ່ອນເຮັດວຽກໃນແຕ່ລະມື້ກໍເປັນປະຈຳຢູ່ແລ້ວ. ນອກຈາກນັ້ນແລ້ວ ໃນການອອກໄປພົບປະໝູ່ຄູ່ໃນສັງຄົມບໍ່ ເຮົາກໍສາມາດໄປໄດ້, ແຕ່ວ່າຄ່ອນຂ້າງຈະຈຳກັດ ຍ້ອນວ່າເຮົາມີຈຳນວນລົດໜ້ອຍ ແລະ ຄົນທີ່ໃຊ້ບໍລິການຄ່ອນຂ້າງວ່າຈະໃຊ້ເວລາຕົງກັນ. ສະນັ້ນລະ ການໃຊ້ກໍຕ້ອງມີໂທຈອງກ່ອນ ຫຼືຜູ້ໃດຈອງກ່ອນເຮົາກໍໄດ້ກ່ອນຊີ້ນະ. ຢາກໃຫ້ມັນມີຄິວເພີ່ມ ຈຳນວນລົດເພີ່ມຂຶ້ນ ເພື່ອຈະໃຫ້ເຮົາໄດ້ໄປເຮັດວຽກເອງ ເພື່ອຈະແບ່ງເບົາພາລະຂອງຄອບຄົວ ເພື່ອບໍ່ໃຫ້ເປັນພາລະເລື່ອງສັງຄົມອີກຕື່ມ. ຈາກການມີບໍລິການລົດແທັກຊີເນາະ ເຮົາກໍເຫັນໄດ້ວ່າໝູ່ຄູ່ພິການເຮົາ ບໍ່ວ່າຈະເປັນຄົນພິການຕາ ຫຼື ພິການຫູ ພິການແຂ້ງຂາ ຄືຂ້າພະເຈົ້າເອງເນາະ ໃຊ້ບໍລິການເພີ່ມຂຶ້ນ. ກໍຂໍໃຫ້ລົດແທັກຊີໂຄງການໂຕນີ້ເນາະ ໃຫ້ສືບຕໍ່ໃນການອຳນວຍຄວາມສະດວກນີ້ ກໍຢາກໃຫ້ມັນມີຕະຫຼອດໄປ. ຂໍຂອບໃຈ. ຂ້າພະເຈົ້າເອງເຫັນວ່າໂຄງການນີ້ເປັນໂຄງການທີ່ດີຫຼາຍເນາະ ເພາະມັນເປັນເອື້ອອຳນວຍສິ່ງຄວາມສະດວກໃຫ້ແກ່ຄົນພິການເຮົານະ ສາມາດເຂົ້າຮອດເຂົ້າເຖິງ. ຜ່ານມາເຂົາເຈົ້າຈະອາໄສແຕ່ວ່າພໍ່ແມ່ ຄອບຄົວ ຫຼື ໝູ່ຄູ່ທີ່ຈະເປັນຄົນພາໄປເນາະ, ແຕ່ວ່າເມື່ອມີລົດແທັກຊີ ຫຼືວ່າລົດຮັບສົ່ງຄົນພິການນີ້ເກີດຂຶ້ນແລ້ວ ເຂົາເຈົ້າກໍສາມາດໄປດ້ວຍຕົນເອງເນາະ, ໂຊເຟີລົດເຮົາໄປຮັບ ເຂົາເຈົ້າກໍໄປໄດ້ເນາະ. ແຕ່ທັງນີ້ທັງນັ້ນເຮົາກໍມີສິ່ງທ້າທາຍ ກໍຄືຜູ້ໃຫ້ທຶນເນາະ ເພິ່ນອາດຈະມີການປ່ຽນແປງການໃຫ້ທຶນຂອງເຂົາເຈົ້າຫັ້ນເນາະ. ສະນັ້ນ ໂຕນີ້ເປັນສິ່ງທ້າທາຍຂອງພວກເຮົາຫຼາຍ ເພາະວ່າຫຍັງ ເຮົາເກັບຄ່າບໍລິການ 5000 ກີບ ພວກເຮົາ ມັນກໍບໍ່ສາມາດມາໂຄເວີລາຍຈ່າຍທັງໝົດຂອງການໃຫ້ບໍລິການນີ້ໄດ້. ສະນັ້ນ ບັນດາອົງການຈັດຕັ້ງໃດຫາກມີຄວາມສົນໃຈຢາກມາສະໜັບສະໜູນທາງສະມາຄົມຄົນພິການຂອງເຮົາ ພວກເຮົາກໍຍິນດີທີ່ຈະຮັບເອົາການສະໜັບສະໜູນນັ້ນ ຫຼື ຖ້າຫາກວ່າບັນດາອົງການຈັດຕັ້ງອື່ນໆ ຫຼື ພາກສ່ວນໃດຫາກມີຄວາມສົນໃຈ ຢາກນຳເອົາໂຄງການແບບນີ້ເນາະ ລົດຮັບສົ່ງຄົນພິການນີ້ນຳໄປເຮັດຢູ່ແຂວງຕົວເອງ ກໍພວກເຮົາກໍມີຄວາມຍິນດີເນາະ ທີ່ຈະໃຫ້ຄວາມຮ່ວມມືທາງດ້ານ ບໍ່ວ່າຈະເປັນລະບຽບການ ຫຼືວ່າຂໍ້ມູນ ຫຼືວ່າປະສົບການຂອງພວກເຮົາດຳເນີນທີ່ຢູ່ວຽງຈັນນີ້ ພວກເຮົາກໍຍິນດີຈະແບ່ງປັນໃຫ້ບັນດາທ່ານ ເຂົ້າມາພົວພັນພວກເຮົາໄດ້ໃນສະມາຄົມຄົນພິການແຫ່ງຊາດນີ້ກໍໄດ້ ຫຼືຈະສົ່ງອີເມວເຂົ້າຫາພວກເຮົາກໍໄດ້. ພວກເຮົາກໍຍິນດີທີ່ຈະແບ່ງປັນ ແລະ ຂໍ້ມູນຕ່າງໆເຫຼົ່ານີ້ໃຫ້ບັນດາທ່ານທີ່ມີຄວາມສົນໃຈ.